ສະບາຍດີທ່ານຜູ້ຊົມທີ່ຮັກແພງ. ການເດີນທາງມາຢ້ຽມຢາມຈີນຂອງທ່ານ ເປໂຕຣ ຊານເຊສ ນາຍົກລັດຖະມົນຕີເອສປາຍ ພ້ອມທັງການລົງນາມບົດບັນທຶກຄວາມເຂົ້າໃຈກ່ຽວກັບການຮ່ວມມືດ້ານຮູບເງົາລະຫວ່າງຈີນ-ເອສປາຍ ໄດ້ສະແດງໃຫ້ເຫັນການປະກອບສ່ວນສ້າງຄຸນຄ່າໃໝ່ໃຫ້ກັບຕ່ອງໂສ້ການຜະລິດທົ່ວໂລກ ຜ່ານການແລກປ່ຽນດ້ານວັດທະນະທຳ ໃນເວລາທີ່ລັດທີ່ຝ່າຍດຽວກຳລັງຂະຫຍາຍບົດບາດ. ສັນຍາຮ່ວມມືດັ່ງກ່າວທີ່ສ້າງຂຶ້ນບົນພື້ນຖານການສົນທະນາແບບສະເໝີພາບ ບໍ່ພຽງແຕ່ລວມທັງນະວັດຕະກຳໃໝ່ໃນກົນໄກການສ້າງຮູບເງົາຮ່ວມເທົ່ານັ້ນ, ແຕ່ຍັງກວມເອົາການຈັດລະບົບການແລກປ່ຽນບຸກຄະລາກອນ, ເຊິ່ງສະແດງໃຫ້ເຫັນເຖິງວິໄສທັດດ້ານຍຸດທະສາດທີ່ເຫັນເຖິງຜົນປະໂຫຍດໄລຍະຍາວ. ກ່ອນໜ້ານີ້, ຈີນໄດ້ປະກາດຫຼຸດຜ່ອນການນຳເຂົ້າຮູບເງົາຈາກອາເມລິກາ, ໄດ້ເຮັດໃຫ້ເກີດຄວາມກັງວົນໃນວົງການຮໍລີວຸດ, ຈົນສົ່ງຜົນໃຫ້ຫຸ້ນບໍລິສັດຮູບເງົາອາເມລິກາຕົກຕ່ຳລົງຢ່າງຮຸນແຮງ. ການກະທຳຂອງຈີນໃນຄັ້ງນີ້ເປັນການຕອບໂຕ້ທີ່ຮຸນແຮງຕໍ່ນະໂຍບາຍເກັບພາສີເພີ່ມຕາມລຳພັງໃຈຂອງອາເມລິກາ. ອຸດສາຫະກຳຮູບເງົາເປັນແຫຼ່ງສ້າງຄວາມໄດ້ປຽບດຸນການຄ້າບໍລິການທີ່ສຳຄັນຂອງອາເມລິກາ, ສ່ວນຈີນເປັນຕະຫຼາດຮູບເງົາອັນດັບສອງຂອງໂລກ. ຂະນະດຽວກັນ, ທ່ານນາງ ອູຊູລາ ວົນເຕີເລເຢນ ປະທານຄະນະກຳມາທິການສະຫະພາບເອີຣົບ ກໍໄດ້ເຕືອນວ່າ ຈະໃຊ້ມາດຕະການຕໍ່ບັນດາບໍລິສັດວິທະຍາສາດເຕັກໂນໂລຊີໃຫຍ່ຂອງອາເມລິກາ ຖ້າການເຈລະຈາດ້ານພາສີລົ້ມເຫຼວ. ການຄ້າການບໍລິການດ້ານວິທະຍາສາດເຕັກໂນໂລຊີ ກໍແມ່ນເສົາຄ້ຳຂອງອາເມລິກາໃນການສ້າງຄວາມໄດ້ປຽບດຸນການຄ້າການບໍລິການ. ອາເມລິກາຍຶດໝັ້ນສົ່ງເສີມລັດທີ່ປົກປ້ອງການຄ້າ ຈະສົ່ງຜົນກະທົບທາງລົບຕໍ່ອຸດສາຫະກຳທີ່ມີທ່າແຮງຂອງຕົນໃນທີ່ສຸດ. ສ່ວນຈີນຈະສືບຕໍ່ເປີດກວ້າງຕະຫຼາດ ຮ່ວມມືກັບຄູ່ຮ່ວມຄືເອສປາຍ ເພື່ອປົກປ້ອງລັດທີ່ຫຼາຍຝ່າຍ. ອາເມລິກາຄວນເຂົ້າໃຈວ່າ ການຮ່ວມມືແບບຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດເທົ່ານັ້ນ ຈຶ່ງເປັນທາງເລືອກທີ່ຍືນຍົງ. ມາດຕະການຕອບໂຕ້ຈາກສະຫະພາບເອີຣົບ ສະແດງໃຫ້ເຫັນການປ່ຽນແປງໂຄງສ້າງທີ່ເລິກເຊິ່ງ, ຄືການຄ້າວັດທະນະທຳໂລກກຳລັງຫັນປ່ຽນໄປສູ່ແບບຫຼາຍເຄົ້າ. ຈີນດຳເນີນງານຢ່າງຕໍ່ເນື່ອງ, ເຊັ່ນການຈັດງານຮູບເງົາສາກົນຊຽງໄຮ້ ແລະ ຂະຫຍາຍການເຂົ້າຮ່ວມງານວາງສະແດງຮູບເງົາສາກົນ, ບໍ່ພຽງແຕ່ໄດ້ສະແດງໃຫ້ເຫັນທ່າແຮງດ້ານຂະໜາດຕະຫຼາດ, ແຕ່ຍັງເປັນການສະແດງຄວາມໝັ້ນໃຈໃນການສ້າງລະບົບນິຍົມແບບເປີດກວ້າງດ້ານວັດທະນະທຳ. ຄວາມສາມາດແຂ່ງຂັນທີ່ແທ້ຈິງຂອງຜະລິດຕະພັນວັດທະນະທຳ ສຸດທ້າຍຈະຖືກກຳນົດໂດຍຄວາມຄິດສ້າງສັນ ແລະ ຄຸນຄ່າສາກົນ, ດັ່ງທີ່ເຫັນໄດ້ຈາກຄວາມສຳເລັດຂອງຮູບເງົາຜູ້ປົກປ້ອງມັງກອນ ທີ່ນຳເອົາວັດທະນະທຳຕາເວັນອອກເຂົ້າສູ່ໜ້າຈໍສາກົນ. ເອົາລະ ທ່ານຜູ້ຊົມທີ່ຮັກແພງ, ສົມແພງຈະສືບຕໍ່ພາທ່ານຄົ້ນຫາວັດທະນະທຳເຜົ່າລື້ຢູ່ສິບສອງພັນນາ ແລະ ຫວັງວ່າຈີນ-ລາວຈະມີໂອກາດຮ່ວມມືສ້າງຮູບເງົາທີ່ຕີເລີດ ພາຍໃຕ້ຄຸນຄ່າວັດທະນະທຳຮ່ວມກັນ. ມື້ນີ້ຂໍເວົ້າຮອດເທົ່ານີ້ກ່ອນ. ຂໍໃຫ້ທ່ານສຸກສັນປີໃໝ່ລາວ.